ສະບາຍດີທ່ານ ສະບາຍດີ. ຂ້າພະເຈົ້າ ທົງໄຊ ປີສາເພັດ ເມືອງລາວ ເປັນ CEO ຂອງບໍລິສັດ ພລັສ ໂກລາວ ຂາອອກຂາເຂົ້າ ຈຳກັດພຽງຜູ້ດຽວເນາະ. ມື້ນີ້ຂ້າພະເຈົ້າຈະມາລົມໃຫ້ທຸກທ່ານຟັງເນາະ ເລື່ອງລາວດີໆເນາະ ເພາະວ່າເຮົານັດເຈີກັນທຸກທ່ານ ມື້ອື່ນເດີທ່ານເດີ. ມື້ອື່ນນີ້ນັດເຈີກັນທຸກທ່ານຢູ່ທີ່ຫ້ອງປະຊຸມເນາະ. ມື້ອື່ນເຮົາມີການປະຊຸມປະຖົມນິເທດເນາະ ຄະນະກຳມະການບໍລິຫານເນາະ ຄະນະບໍລິຫານ ແລ້ວກະສະມາຊິກໃໝ່ທີ່ຢາກເຂົ້າມາສຶກສາຂໍ້ມູນທຸລະກິດ ແລ້ວກະເພື່ອຈະມາເປັນນັກຮຽນທີ່ຈະຮຽນຢູ່ໃນລະບົບທຸລະກິດຂອງບໍລິສັດ ພລັສ ໂກລາວ ໃນລະບົບໂຮງຮຽນ 3SMP Academy ເນາະ ເພື່ອຈະພັດທະນາເຈົ້າຂອງຈາກເປັນຜູ້ບໍລິໂພກ ແລ້ວຢາກມາເປັນນັກຂາຍ ຫຼືຢາກເປັນນັກຂາຍແລ້ວ ຢາກມາເປັນຄະນະກຳມະການບໍລິຫານໃນສ່ວນຂອງວິຊາການໃນອະນາຄົດ ກະສາມາດພົບເຈີກັນທຸກທ່ານມື້ອື່ນເດີທ່ານເດີ. ມື້ອື່ນວັນທີ 28 ເດືອນ 6 ປີ 2025 ທຸກທ່ານ ເຈີກັນຢູ່ນີ້ແຫຼະ. ຢູ່ນີ້ກໍຄືຢູ່ຊັ້ນ 2 ຂອງຫ້ອງປະຊຸມເນາະ ຂອງບໍລິສັດ ພລັສ ໂກລາວ ຢູ່ທີ່ບ້ານແກ້ວສຳພັນ ນະຄອນປາກເຊ ຫຼືເອີ້ນວ່າຢູ່ Friendship Mall ເດີ ຢູ່ຫ້າງ Friendship Mall ເນາະ. ແລະ ໃນມື້ອື່ນນີ້ກໍຊິມີກິດຈະກຳຫຍັງແດ່ ຫຼາຍໆຄົນໄດ້ຖາມມາເນາະ. ກິດຈະກຳມື້ອື່ນນີ້ກໍຄື ຕອນກາງເວັນກໍຊິມີການປະຖົມນິເທດເນາະ ຊິຮູ້ຂໍ້ມູນຕ່າງໆ ແລ້ວກໍທ່ານກໍຊິໄດ້ ສຳລັບຄະນະກຳມະການໃໝ່ ກຳມະການເກົ່າ ສາມາດຈະໄດ້ບັດເນາະ ຈະໄດ້ບັດປະຈຳຕົວຜູ້ນຳ ບັດປະຈຳຕົວຄະນະກຳມະການ ເພື່ອເຮົາເອົາໄປນຳໃຊ້ ເພື່ອເດີນຕະຫຼາດຕ່າງໆ ເອີ້ນວ່າຢັ້ງຢືນຕົວຕົນເນາະ ວ່າເຮົານີ້ເປັນຄົນຂອງບໍລິສັດ ພລັສ ໂກລາວ ຈິງໆ ແລະ ເປັນບຸກຄົນທີ່ບໍລິສັດນີ້ອະນຸຍາດໃຫ້ມາເປັນການຕະຫຼາດໃຫ້ກັບບໍລິສັດເນາະ. ອັນນີ້ຄືມື້ອື່ນທ່ານສາມາດມາລົງທະບຽນຟຣີທ່ານເດີ ຮຽນຟຣີ ແລ້ວກະລົງທະບຽນເອົາບັດຕ່າງໆນີ້ຟຣີທ່ານເນາະ ສຳລັບມື້ອື່ນນະທ່ານເດີ. ອັນນີ້ຕອນກາງເວັນນະທ່ານກໍຊິລົງກິດຈະກຳພວກນີ້ ມີຖ່າຍຮູບຖ່າຍຫຍັງຕ່າງໆພ້ອມທ່ານເນາະ. ແລະ ສ່ວນຍາມມື້ແລງທ່ານ ຍາມມື້ແລງຂອງມື້ອື່ນ ຂອງວັນທີ 28 ເດືອນ 6 ປີ 2025 ນັ້ນ ກະຄືຈະມີກິດຈະກຳວ່າຊັ້ນເນາະ ສຳລັບສະມາຊິກທີ່ມາແລ້ວ ກະຊິມີກິດຈະກຳປາຕີ້ຮ່ວມກັນວ່າຊັ້ນ ມ່ວນຊື່ນນຳກັນ ກິນເຂົ້າຮ່ວມກັນເນາະ ຮ້ອງເພງຮ່ວມກັນວ່າຊັ້ນເນາະ. ເພື່ອຮ້ອງເພງໃນທີ່ນີ້ ບໍ່ແມ່ນຮ້ອງເພງເອົາແຖວວ່າດອກ ກໍຄືເຮົາເບິ່ງວ່າ ໃຜມີຄວາມສາມາດທີ່ຈະເຮັດວຽກຮ່ວມກັບບໍລິສັດໄດ້ເນາະ. ຖ້າໃຜມີຄວາມສາມາດທີ່ຈະຮ້ອງເພງໄດ້ ອະນາຄົດໄປເມື່ອທ່ານເປັນຄະນະກຳມະການບໍລິຫານ ບໍລິສັດກໍຊິໃຫ້ທ່ານນີ້ມາຊ່ອຍວຽກບໍລິສັດ ກໍຄືເປັນນັກຮ້ອງປະຈຳວົງຂອງບໍລິສັດເນາະ ເພັດເມືອງລາວບັນເທີງສິນນີ້ໄປຕະຫຼອດ ຊ່ວຍກັນຂັບເຄື່ອນນະໂຍບາຍຂອງບໍລິສັດເນາະ. ສະນັ້ນ ມື້ອື່ນນີ້ຜູ້ໃດມີຄວາມສາມາດຢູ່ແລ້ວ ຫຼືມີຄວາມຢາກເປັນ ຢາກໄດ້ ຢາກມີ ກະທ່ານກະສະແດງຄວາມສາມາດອອກມາເນາະ ເຮົາກະຊິສົ່ງເສີມທ່ານເຕັມທີ່. ອັນນີ້ສ່ວນຂອງກິດຈະກຳກາງຄືນ ແລະ ຍາມມື້ແລງທ່ານ ມື້ອື່ນເນາະ ໃນເວລາ 6 ໂມງ ເຖິງເວລາ 7 ໂມງເຄິ່ງ ກະແມ່ນຢູ່ຫ້ອງສະຕູນີ້ແຫຼະທ່ານ ມື້ອື່ນ ຫ້ອງສະຕູດິໂອນີ້ ເຮົາຈະມີການຖ່າຍທອດສົດກັນ ຖ່າຍທຳລາຍການ ຖ່າຍທຳລາຍການທ່ານ ມື້ອື່ນ ຖ່າຍທຳລາຍການແບ່ງປັນຄວາມຮູ້ ແບ່ງປັນປະສົບການເນາະ ທີ່ເຂົາມີປະສົບການຮ່ວມກັບບໍລິສັດ ພລັສ ໂກລາວ ແລະ ບອກເລົ່າກ່ຽວກັບນະໂຍບາຍການຂັບເຄື່ອນບໍລິສັດເນາະ ມີງານ ມີເງິນ ມີມ່ວນ ມີທ່ຽວ ມີລາງວັນພິເສດແບບໃດ ແລະກະຜູ້ຄົນປະທັບໃຈຈັ່ງໃດ ແລະກະມີການວາງແຜນທີ່ຈະຂັບເຄື່ອນຮ່ວມກັບບໍລິສັດ ພລັສ ໂກລາວ ແບບໃດທຸກທ່ານ. ມື້ອື່ນນີ້ແຂກຮັບເຊີນກະເຈົ້າຂອງປຸຍເກົ່າກະເສດນາໂນທ່ານ ທີ່ເພິ່ນເນາະ ທີ່ເພິ່ນລົງທະບຽນຈອງປຸຍ ຫຼືວ່າຮັບປຸຍ 15 ໂຕນກັບ 30 ໂຕນ ມື້ອື່ນນີ້ທ່ານເນາະ. ໃຜແດ່ ມື້ອື່ນກະຊິຮູ້ຈັກຢູ່ໃນຫ້ອງນີ້ທ່ານເນາະ. ລາຍລະອຽດກະປະມານນັ້ນ. ແລ້ວເຈີກັນທຸກທ່ານ ຫ້າມພາດກໍແລ້ວກັນເນາະ. ມື້ອື່ນນີ້ເປັນເລື່ອງລາວດີໆ ແລ້ວກໍຊິຮັບນັກຮຽນຄະນະກຳມະການບໍລິຫານລຸ້ນທີ 4 ທຸກທ່ານເນາະ. ລຸ້ນທີ 4 ເຮົາຈະຮັບມື້ອື່ນນີ້ກັບມື້ຮືເທົ່ານັ້ນທ່ານເນາະ. ຫຼັງຈາກນັ້ນກໍເລີ່ມອອກຕາຕະລາງຮ່ວມກັນ ມື້ອື່ນນີ້ ຕາຕະລາງຮ່ວມກັນຄືຕາຕະລາງເດືອນ 7 ເດືອນ 8 ເດືອນ 9 ເດືອນ 10 ເດືອນ 11 ເດືອນ 12 ວ່າຢູ່ໃນ 6 ເດືອນນີ້ 6 ເດືອນຫຼັງເນາະ ທີ່ຈະໝົດປີ 2025 ວ່າເຮົາມີກິດຈະກຳຮ່ວມກັນຈັ່ງໃດ ແລ້ວກະພັດທະນາຄົນຈັ່ງໃດ ເພື່ອໃຫ້ເຂົານີ້ບັນລຸຕາມວັດຖຸປະສົງເທົ່ານັ້ນ. ສະນັ້ນ ມື້ອື່ນພົບກັນ ມື້ອື່ນເລີ່ມຕົ້ນເວລາ 10 ໂມງ 30 ນາທີທ່ານເດີ ຢູ່ຫ້ອງນີ້ ຢູ່ສຳນັກງານມື້ນີ້ ເຈີກັນທຸກທ່ານ ບາຍ.